ສຳລັບຄລິບວິດີໂອນີ້ ຂ້ອຍຈະມາແນະນຳ Wi-Fi ແບບພົກພານະຮະ ແລ້ວກໍເປັນຍີ່ຫໍ້ຂອງ HIC1 ນະຮະ ເຊິ່ງວ່າ Wi-Fi ລຸ້ນນີ້ເນາະ ສາມາດທີ່ຈະໃຊ້ໃນຢູໂຣບ, ເອເຊຍ ແລະ ອາຟຣິກາໄດ້ນະຮະ ແລ້ວກໍເປັນ Wi-Fi ທີ່ສາມາດຮອງຮັບ Wi-Fi ເວີຊັນ 6 ນະຮະ ກໍຄືໄວທີ່ສຸດນະຮະ 150 ເມກະໄບຕໍ່ວິນາທີກັນເລີຍທີດຽວນະຮະ ເຊິ່ງວ່າແບັດລຸ້ນນີ້ກໍໃຫ້ມາທີ່ 2100 ມິລລິແອມແປນະຮະ ເຊິ່ງບອກໄດ້ເລີຍວ່າແບັດນີ້ນະ ສາມາດໃຊ້ໄດ້ທັງວັນເລີຍນະຮະ. ແກະກ່ອງອອກມາກໍຈະເຈີໂຕສາຍສາກແບບນີ້ເນາະ ແລ້ວກໍອັນນີ້ຈະເປັນຄູ່ມື ແລ້ວກໍອັນນີ້ຈະເປັນໂຕ Wi-Fi ນັ້ນເອງນະຮະ ໂຕປ່ອຍ Wi-Fi ເນາະ. ເຮົາສາມາດທີ່ຈະໃສ່ຊິມເນາະ ຫຼັງຈາກເຮົາໃສ່ຊິມກໍທຳການປະກອບແບັດນະຮະ ເຊິ່ງລະຫັດ Wi-Fi ເນາະ ມັນຈະຕິດໄວ້ຢູ່ດ້ານຫຼັງເນາະ ກໍຄື 1234567 8 ເນາະ. ຖ້າເຮົາຢາກປ່ຽນ ເຮົາກໍໄປປ່ຽນໄດ້ເນາະ ເຊິ່ງວິທີໃນການປ່ຽນ ດຽວຂ້ອຍຈະເຮັດເປັນຄລິບວິດີໂອໜຶ່ງເນາະ ໃນການປ່ຽນລະຫັດ Wi-Fi ເນາະ. ແລ້ວກໍຖ້າເປັນ Wi-Fi ປົກກະຕິເນາະ ໃຫ້ເຮົາສັງເກດງ່າຍໆເນາະ ມັນຈະບໍ່ຂຶ້ນ Wi-Fi 6 ເນາະ ມັນຈະຂຶ້ນແຕ່ຮູບ Wi-Fi ເທົ່ານັ້ນເນາະ. ແລ້ວກໍດຽວເຮົາຈະມາເບິ່ງໂຕນີ້ເນາະ ກໍຄືເປັນຍີ່ຫໍ້ຂອງ Hoco HIC1 ເນາະ ມັນຂຽນວ່າເລັວມາກນະຮະ ກໍຄືຄວາມໄວຂອງມັນຄືຈະໄວທີ່ສຸດນະຮະ. ສັງເກດເບິ່ງເນາະ ມັນຈະຂຶ້ນ Wi-Fi 6 ເນາະ ແບບນີ້. ກໍຖືວ່າຖ້າຂຶ້ນ Wi-Fi 6 ແບບນີ້ ເຮົາສາມາດທີ່ຈະເອົາໄປເບິ່ງພວກໜັງ ຫຼືວ່າພວກເບິ່ງພວກວິດີໂອທີ່ເປັນ 8K ເນາະ ໄດ້ຢ່າງສະບາຍເລີຍເນາະ. ດຽວກົດເຂົ້າໄປໃຫ້ທຸກຄົນເບິ່ງເນາະ. ຖ້າເພື່ອນໆເນາະ ຄົນໃດຢາກຈະຊື້ Wi-Fi ໂຕປ່ອຍ Wi-Fi ເນາະ ແບບພົກພາແບບນີ້ເນາະ ຢ່າລືມກົດທີ່ ດຽວຂ້ອຍຈະແປະລິງໃຫ້ທຸກຄົນນະຮະ ກົດໄປຊື້ທີ່ Lazada.